ສະບາຍດີເພື່ອນໆຊາວເພຈເຟສບຸກທຸກຄົນ, ພົບກັບຂ້າພະເຈົ້າ ຄານວິໄຊ ວັນນະຍຸດ ເຊັ່ນເກົ່າເຊັ່ນເຄີຍເນາະ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້ານີ້ຈະມາແນະນຳວິທີການໂຫຼດແອັບ ບໍ່ວ່າຈະເປັນແອັບແຕ່ງຮູບພາບ, ຂຽນຄຳຄົມຕ່າງໆເນາະ ຫຼືວ່າແອັບໃດກໍໄດ້ ທີ່ເຮົາເຄີຍໃຊ້ແລ້ວມັນເສຍເງິນ ຫຼືວ່າມັນມີແບບໂຄສະນາພຣີມຽມຕ່າງໆເນາະ. ແຕ່ວ່າໃນຄລິບນີ້ນີ້ແມ່ນຈະມາສອນໃຫ້ທຸກຄົນໃຊ້ຮູບທີ່ວ່າຂ້າພະເຈົ້ານີ້ພາເພື່ອນໆທຸກຄົນນີ້ມາເບິ່ງວິທີການໂຫຼດແອັບທີ່ວ່າມັນມີໂຄສະນາໃຫ້ເສຍເງິນເນາະ. ແຕ່ວ່າເຮົານີ້ ເວລາເຮົາພິມຫຍັງ ຫຼືວ່າລົງຫຍັງນີ້ ມັນບໍ່ມີໂຄສະນາເນາະ ຫຼືວ່າມັນບໍ່ເສຍເງິນນະ, ມັນສາມາດໃຊ້ໄດ້ແບບຟຣີ ບັນທຶກໄດ້ຟຣີເນາະ. ນີ້ຕົວຢ່າງ ນີ້ຄືຕົວຢ່າງວ່າເວລາເຮົາປັບໄລຍະຫ່າງຈັ່ງຊີ້ເນາະທຸກຄົນເນາະ. ເວລາເຮົາບັນທຶກນີ້ມັນບໍ່ຖືກ ບັນທຶກບໍ່ໄດ້ເນາະ, ມັນເສຍເງິນເນາະ ຖ້າຫາກເຮົາດາວໂຫຼດແບບທົ່ວໄປຫັ້ນນະ. ແຕ່ວ່າໃນຄລິບນີ້ນີ້ ຂ້າພະເຈົ້າຈະພາເພື່ອນໆນີ້ມາດາວໂຫຼດຟຣີເນາະ, ປົດລັອກທຸກຢ່າງເລີຍທຸກຄົນເນາະ, ບໍ່ເສຍເງິນເນາະ. ຖ້າພ້ອມແລ້ວເຮົາມາເບິ່ງວິທີກັນເລີຍເນາະ, ໄປກັນເລີຍ. ຕົວຢ່າງວ່າຂ້າພະເຈົ້ານີ້ຈະດາວໂຫຼດແອັບ PicsArt ເນາະ, ຄືແອັບແຕ່ງຮູບພາບເນາະທຸກຄົນເນາະ, ດາວໂຫຼດໃນແອັບ Play Store ຫັ້ນແຫຼະ. PicsArt ນີ້ເຮົາມາຂຽນແບບນີ້ເດີທຸກຄົນເດີ PicsArt ຕື່ມດ້ວຍ MOD ເນາະ ຫຼືວ່າ Mod Unlocked ເນາະ, ປົດລັອກທຸກຢ່າງ. ຖ້າຫາກວ່າເຮົາໃຊ້ດົນ ເຮົາກະໄປ ເອົ້າ ຖ້າຫາກວ່າເຮົາໃຊ້ດົນ ເຮົາກະສາມາດໂຫຼດຕື່ມໄດ້ອີກເນາະ, ເພາະວ່າເວີຊັນມັນອັບເດດມາໃໝ່ເດ້ທຸກຄົນ. ເວີຊັນທີ່ຂ້າພະເຈົ້າໃຊ້ໂຕເກົ່ານີ້ແມ່ນເວີຊັນທີ 27 ເນາະທຸກຄົນເນາະ, ແຕ່ທີ 25 ເວີຊັນທີ່ວ່າຂ້າພະເຈົ້າໃຊ້ໂຕບາງຢ່າງນີ້ແມ່ນເວີຊັນທີ 25 ແຕ່ວ່າໂຕນີ້ນີ້ແມ່ນເວີຊັນໃໝ່ເນາະ 2024 ເວີຊັນ 27 ເນາະ. ເຮົາກໍດາວໂຫຼດເວີຊັນ 27 ນີ້ Premium Unlocked ກໍຄືປົດລັອກທຸກຢ່າງ, ເຮົາກໍດາວໂຫຼດ ດາວໂຫຼດຕໍ່ໄປ. ເຮົາສາມາດເບິ່ງໝ່ອງບ່ອນດາວໂຫຼດກໍໄດ້ທຸກຄົນ, ຫຼືຖ້າຫາກໃຜບໍ່ຢາກເບິ່ງບ່ອນດາວໂຫຼດ ກໍສາມາດເຂົ້າມາເບິ່ງທີ່ຕົວຈັດການໄຟລ໌ນີ້ກໍໄດ້ ແລ້ວມາເລືອກທີ່ຄຳວ່າແອັບ ໃຜທີ່ວ່າດາວໂຫຼດແລ້ວກໍສາມາດຕິດຕັ້ງແລ້ວນຳໃຊ້ໄດ້ເລີຍເດີທຸກຄົນເດີ. ມັນຊິເປັນແບບນີ້ເນາະ, ສາມາດບັນທຶກໄດ້ໝົດນະທຸກຄົນ, ປົດລັອກທຸກຢ່າງເລີຍເນາະ. ຖ້າຫາກວ່າເຫັນຄລິບນີ້ມີສາລະມີປະໂຫຍດ ກໍຝາກກົດໄລ ກົດແຊ ຝາກກົດຕິດຕາມເພຈ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຂໍຂອບໃຈ.